ມີນັກຮຽນຫຼາຍຄົນທີ່ວ່າ ຮັກມາຖາມອາຈານເນາະວ່າ ເສັງຈົບຊັ້ນ ມ.4 ປີນີ້ ພາກແຕ່ງຊິອອກຫົວຂໍ້ໃດ? ບອກເອົາໄວ້ຢູ່ບ່ອນນີ້ເນາະວ່າ ອາຈານກໍບໍ່ຮູ້ຄືກັນເນາະ ເພາະວ່າຂໍ້ສອບຈົບຊັ້ນ ມ.4 ຫຼືວ່າ ມ.7 ຫັ້ນນະ ຈະເປັນຂໍ້ສອບທີ່ວ່າ ກະຊວງສຶກສາທິການເປັນຜູ້ອອກ ແລະ ມັນກະເປັນແບບທົ່ວປະເທດ ເອກະພາບກັນທົ່ວປະເທດ ແລ້ວອາຈານກະບໍ່ຮູ້. ອີກຢ່າງໜຶ່ງ ຖ້າວ່າຮູ້ກໍບໍ່ສາມາດບອກໄດ້ ອັນນີ້ອາຈານທຸກຄົນຮູ້ດີເນາະ. ແຕ່ວ່າສຳລັບພາກແຕ່ງຈົບຊັ້ນ ມ.4 ຕາມທີ່ວ່າອາຈານໄດ້ວິເຄາະໃນປີທີ່ຜ່ານມາຫຼາຍປີ ສ່ວນຫຼາຍແມ່ນຈະອອກບົດຫັດແຕ່ງອະທິບາຍພິສູດ ແລະ ວິຈານ. ອັນນີ້ແມ່ນສິ່ງທີ່ວ່າເປັນພາກແຕ່ງທີ່ວ່າອອກມາເກືອບທຸກປີເນາະ ເຊິ່ງວ່າບາງປີກໍຊ້ຳກັນ ແຕ່ວ່າບໍ່ໄດ້ຊ້ຳກັນວ່າ 2023 ອອກແບບນີ້ 2024 ກໍອອກຫົວຂໍ້ນີ້ ບໍ່ເນາະ. ບາງທີ ອັນຫົວຂໍ້ຕົວເກົ່າຫັ້ນນະ ອອກ 2017 18 2021 22 ແລ້ວມັນອອກແບບເກົ່າຫັ້ນນະ ແບບມັນອອກຫົວຂໍ້ດຽວກັນ ບາງທີກໍເປັນອະທິບາຍພິສູດ ບາງທີກໍເປັນອະທິບາຍວິຈານເນາະ. ແລ້ວອີກພາກແຕ່ງອັນໜຶ່ງທີ່ວ່າຄິດວ່າຄາດເດົາເນາະ ນີ້ວ່າຊິອອກກໍຄືຈະເປັນບົດວິເຄາະເນາະ ບົດວິເຄາະເປັນບົດເລື່ອງຕ່າງໆ ແລ້ວກໍເປັນບົດວິພາກ. ອັນນີ້ທີ່ວ່າຄາດວ່າຈະອອກໃນການສອບເສັງຈົບຊັ້ນ ມ.4 ໂດຍສະເພາະແມ່ນພາກແຕ່ງໃນວິຊາພາສາລາວວັນນະຄະດີ. ແລ້ວທີ່ມັນແບບກາຣັນຕີວ່າມັນອອກຕະຫຼອດຫັ້ນນະ ເປັນບົດອະທິບາຍພິສູດ ແລະ ວິຈານ. ແລະ ມື້ນີ້ອາຈານຈະມາຄາດເດົາຫົວຂໍ້ທີ່ຄາດວ່າຈະອອກພາກແຕ່ງພາສາລາວວັນນະຄະດີໃນປີນີ້ ແຕ່ວ່າຈະບໍ່ໄດ້ເປັນແບບຫົວຂໍ້ເຈາະຈົງເລີຍ ເພາະວ່າອາຈານກໍບໍ່ຮູ້ຄືກັນເນາະວ່າມັນຊິອອກແບບໃດ. ອັນຫົວຂໍ້ທີໜຶ່ງແມ່ນໜ້າຈະອອກກ່ຽວກັບການສຶກສາຮ່ຳຮຽນເນາະ. ໂຕນີ້ແມ່ນເຮົາເຫັນໄດ້ຕະຫຼອດວ່າພາກແຕ່ງພາສາລາວແມ່ນອອກຕະຫຼອດ ບໍ່ວ່າຈະເປັນເສັງແບບຂັ້ນໂຮງຮຽນບໍນະ ເສັງໃນແຕ່ລະໂຮງຮຽນຫັ້ນນະ ແລ້ວກໍເສັງຈົບຊັ້ນ ສ່ວນຫຼາຍແມ່ນຈະອອກກ່ຽວກັບການສຶກສາຮ່ຳຮຽນ. ບາດນີ້ຫົວຂໍ້ທີສອງກໍຄືຄາດວ່າຈະເປັນຄວາມດຸໝັ່ນອົດທົນ ຫຼືວ່າຄວາມພາກພຽນເນາະ. ຄືປີກາຍນີ້ກໍອອກກ່ຽວກັບຫົວຂໍ້ທີ່ວ່າມັກງ່າຍໄດ້ຍາກ ມັກລຳບາກໄດ້ດີ. ໜ້າຈະເປັນ ມ.7 ໂຕນີ້ເນາະ ບໍ່ແນ່ໃຈຄືກັນ. ແລ້ວບາດນີ້ຫົວຂໍ້ທີສາມເນາະ ຫົວຂໍ້ທີສາມຈະເປັນພວກ ກໍຈະເປັນອອກກ່ຽວກັບການອອກແຮງງານເນາະ ການອອກແຮງງານ ຫຼືວ່າກ່ຽວກັບທຳມະຊາດເນາະ. ບາດນີ້ຫົວຂໍ້ທີສີ່ແມ່ນກ່ຽວກັບຢາເສບຕິດ. ຫົວຂໍ້ທີຫ້າແມ່ນກ່ຽວກັບຄວາມສາມັກຄີເນາະ ຄວາມສາມັກຄີກໍມັກອອກຕະຫຼອດ. ຫົວຂໍ້ທີຫົກແມ່ນຈະເປັນກ່ຽວກັບການເລືອກຄົບຄົນຕ່າງໆ. ຫົວຂໍ້ທີເຈັດແມ່ນກ່ຽວກັບມາລະຍາດທາງສັງຄົມ. ແລ້ວຫົວຂໍ້ທີແປດກ່ຽວກັບບຸນຄຸນເນາະ. ແລ້ວຫົວຂໍ້ທີເກົ້າແມ່ນກ່ຽວກັບການເພິ່ງພາຕົວເອງ. ຫົວຂໍ້ທີ 10 ຈະເປັນກ່ຽວກັບຄວາມລະມັດລະວັງເນາະ. ສຳລັບຢູ່ໃນ 10 ຫົວຂໍ້ໃນການແຕ່ງອະທິບາຍພິສູດ ອັນນີ້ຈະເປັນພຽງການຄາດເດົາເນາະ. ແລ້ວມັນຈະອອກຢູ່ໃນຫົວຂໍ້ໂຕໃດນີ້ຫັ້ນນະ ຫົວຂໍ້ໂຕໃດຫັ້ນນະ ແທ້ໆຫັ້ນ ອາຈານກໍບໍ່ແນ່ໃຈຄືກັນ. ແຕ່ວ່າໃຫ້ພວກນ້ອງນັກຮຽນໄປອ່ານຄຳສຸພາສິດບໍ ຄຳເວົ້າບໍຫັ້ນນະ ທີ່ວ່າເພິ່ນມັກເອົາອອກໃນການສອບເສັງເນາະ ໃນການສອບເສັງ ເພາະວ່າມັນຈະມີຢູ່ແລ້ວຫັ້ນນະ. ນອກຈາກ 10 ຫົວຂໍ້ທີ່ວ່າອາຈານເວົ້າໄປເມື່ອກີ້ແລ້ວເນາະ, ໂອກາດທີ່ວ່າຈະອອກຢູ່ໃນບົດແຕ່ງອະທິບາຍພິສູດວິຈານກໍຄື ບົດກ້ອນລຳແຄນລາວບໍ່ລືມເຕົ້າ ໂຕນີ້ເນາະ, ເພິ່ນອາດຈະເອົາອອກຢູ່ໃນ ເອີ້ນວ່າຫຍັງເກາະ ເປັນບາດສີ່ແຖວຫັ້ນນະ ສີ່ວາຂັນມາ. ແລ້ວອັນທີສອງກໍຈະເປັນບົດກອນເມືອງລາວສວຍງາມຮັ່ງມີ. ບົດໂຕນີ້ຄືກັນເນາະ, ເພິ່ນມັກຈະເອົາບາດໃດບາດໜຶ່ງຫັ້ນນະ ມາໃສ່ໃນການບົດແຕ່ງອະທິບາຍພິສູດວິຈານ. ສະນັ້ນເນາະ ບົດກອນໂຕນີ້ເນາະ ໃຫ້ພວກນ້ອງໄປອ່ານຄືນເນາະ ກ່ຽວກັບບົດກອນເມືອງລາວສວຍງາມຮັ່ງມີ ຫຼືວ່າບົດກອນລຳແຄນລາວບໍ່ລືມເຕົ້າ ເພາະວ່າມັນມັກຈະອອກຢູ່ໃນສີ່ແຖວຫັ້ນນະ ແລ້ວໃຫ້ເຮົາແຕ່ງເປັນບົດອະທິບາຍພິສູດ ຫຼືວ່າວິຈານໄປເນາະ. ອັນນີ້ກໍເປັນບົດທີ່ວ່າ ຄາດວ່າມັນຈະອອກຢູ່ໃນພາກແຕ່ງຈົບຊັ້ນ ຊັ້ນ ມ.4 ໃນສົກຮຽນ 2025-26 ນີ້. ແລ້ວສຳລັບຜູ້ໃດທີ່ວ່າຢາກແຕ່ງເປັນເນາະ, ອາຈານແນະນຳວ່າໃຫ້ໄປອ່ານບົດແຕ່ງ ເພາະວ່າອາຈານກໍໄດ້ເອົາລົງເພຈໄວ້ແລ້ວເນາະ, ມີຫຼາຍບົດຢູ່. ໃຫ້ອ່ານບົດໂຕນັ້ນເປັນຕົວຢ່າງໃນການແຕ່ງ ແລ້ວມັນຈະເຮັດໃຫ້ເຮົາແຕ່ງໄດ້ງ່າຍ. ເພາະວ່າມັນກໍມີຄຳສຸພາສິດຫຼາຍອັນ ແລ້ວກໍມີຄຳເວົ້າຫຼາຍຄຳຄືກັນທີ່ວ່າເພິ່ນໄດ້ແຕ່ງປະໄວ້. ສະນັ້ນຖ້າວ່າເຮົາຢາກໄດ້ ເຮົາຕ້ອງຫຍັງ? ເຮົາຕ້ອງຮຽນ ຕ້ອງອ່ານ ແລ້ວກໍຕ້ອງຮຽນແຕ່ງພ້ອມ. ແລະ ທ້າຍນີ້ກໍຂໍອວຍພອນໃຫ້ນັກຮຽນຊັ້ນ ມ.4 ເນາະ ເສັງໄດ້ຄະແນນດີທຸກຄົນເດີ້.